ທຸກຄົນ, ມື້ນີ້ເຮົາກະຊິພາທຸກຄົນມາເບິ່ງປາທີ່ເຮົາຄິດວ່າມັນສູນພັນໄປແລ້ວໃນແມ່ນ້ຳຂອງເນາະທຸກຄົນ. ທຸກຄົນອາດຈະບໍ່ຄຸ້ນເຄີຍ, ບາງຄົນກະອາດຊິບໍ່ຮູ້ເລີຍ. ປານີ້ມັນມີຊື່ວ່າປາເໝັ້ນເດີທຸກຄົນ. ມັນຖືກມອງເຮົາ, ເຮົາກະເລີຍເອົາມາປ່ອຍ. ເຮົາຢາກໃຫ້ມັນເຕີບໃຫຍ່ ແລ້ວກະແຜ່ພັນ ເພາະວ່າມັນເປັນປາທີ່ຫາຍາກ ແທບຊິບໍ່ມີເລີຍໃນແມ່ນ້ຳຂອງເຮົາ. ນີ້ມັນກະເປັນຄັ້ງແລກຂອງເຮົາຄືກັນເດີທຸກຄົນ. ເຮົາກະເລີຍໄປຖາມຜູ້ໃຫຍ່ ຜູ້ທີ່ເພິ່ນເກີດກ່ອນນະ ເພາະວ່າເຮົາກະເກີດມາບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ຊື່ ເພິ່ນກະວ່າແມ່ນ. ເຮົາກະເລີຍວ່າ ເອີ ກະຊິກະປ່ອຍມັນ ເພາະວ່າມັນກະເປັນປາທີ່ວ່າແທບຊິບໍ່ມີແຫຼະ. ເຮົາກະໄດ້ແຕ່ຫວັງວ່າປ່ອຍມັນໄປແລ້ວມັນຊິລອດ ແລ້ວກະເຕີບໃຫຍ່ ແລ້ວກະແຜ່ພັນໃຫ້ມັນຫຼາຍໆ ພໍໄດ້ໃຫ້ລຸ້ນຕໍ່ໆໄປໄດ້ຮູ້ຈັກ ເພາະວ່າຂະໜາດລຸ້ນເຮົາເອງກະຍັງແບບບໍ່ເຄີຍເຫັນເລີຍ ໄດ້ຍິນແຕ່ຊື່ສຽງ ແລ້ວກະເຫັນໃນຮູບພາບຊື່ໆ. ເພາະປານີ້ມັນກະເປັນປາທີ່ວ່າມີຂະໜາດໃຫຍ່ເນາະ ແລ້ວມັນກະເປັນປາທີ່ວ່າມີຈຸດພິເສດເດີທຸກຄົນ. ມັນເປັນປາທີ່ວ່າມີຮັງ ມີເຮືອນ ມັນເຮັດຮັງເດ້ ແລະ ຮັງມັນນະ ຖ້າເຮົາໄປຕອກນະ ມັນຈະເປັນແບບຄັນໆ ເຈັບໆ ແສບໆ ເດີທຸກຄົນເດີ.